ສະບາຍດີເນາະ ມື້ນີ້ກໍເປັນວັນອາທິດຕອນເຊົ້າ ໄດ້ອອກມາຫາໜໍ່ຢູ່ໃນປ່າໂຕນີ້ນີ້ ມັນຈະເປັນປ່າເນາະ ອັນນີ້ເປັນປາໄຫຼ. ຕອນນີ້ກໍຫາແລ້ວລຽບຮ້ອຍລະ ກຳລັງຊິຂຶ້ນກັບເອົາໜໍ່ໄປແກງກິນເນາະ. ບັນຍາກາດກໍມານຳແຟນ ລາວໄປພຸ້ນລະ ກຳລັງຊິຍ່າງກັບລະເດ. ຂຶ້ນມານີ້ເຫັນບັນຍາກາດງາມໆ ກໍເລີຍຊິຖ່າຍໃຫ້ເບິ່ງ. ໂຕນີ້ກໍເປັນຄຸໜໍ່ໂຕຂ້ອຍໄປຫາ. ອາທິດນີ້ຮູ້ສຶກວ່າໜໍ່ຈະອອກໜ້ອຍ ຫຼືວ່າເປັນນຳຄົນມາຫາກ່ອນແດ່ຕິວະ ເພາະວ່າມີຮອຍຫາແດ່ ກໍບໍ່ໄດ້ຫຼາຍເທົ່າອາທິດແລ້ວ. ບໍລິເວນທີ່ຫາກໍລົງນີ້ ລົງໄປຕາມນີ້ ຢູ່ບໍລິເວນແຖວໆນີ້ແຫຼະ ມັນກໍອອກຫຼາຍຢູ່ໜໍ່ ແຕ່ວ່າມີຄົນມາຫາຫຼາຍຄົນ. ຂຶ້ນມາເທິງນີ້ກໍເລີຍເຫັນປ່າດອກໄມ້ງາມໆຢູ່ບ່ອນຫັ້ນ ດຽວຊິໄປຖ່າຍໃຫ້ເບິ່ງເນາະ. ເຫັນບໍ່ ມັນຈະເປັນດອກໄມ້ອອກເປັນສີຊົມພູ ຫຼື ສີບົວ ເປັນແດງອ່ອນ. ຂຶ້ນມາເທິງເຫັນກໍເລີຍຊິມາຖ່າຍໃຫ້ເບິ່ງເນາະ ດຽວຊິພາລົງໄປເບິ່ງເດີ. ດອກໄມ້ປ່າທຳມະຊາດ ບໍລິເວນນີ້ກໍເປັນລານ ເປັນລານຫີນວ່າຊີ້ ກໍຄັກຢູ່. ມາດັງໄຟແຕ່ງກິນກາງເຕັນຢູ່ນີ້ກໍບັນຍາກາດກໍດີຢູ່ບັດນີ້ ເປັນລານຫີນວ່າຊີ້ລະ. ອັນນີ້ເປັນດອກໄມ້ ດຽວຊິພາເຂົ້າໄປເບິ່ງໃກ້ໆເນາະ. ອອກຫຼາຍຢູ່ ຢູ່ແຕ່ພີ້ລົງໄປຮອດພຸ້ນ ເປັນດອກໄມ້ຢູ່ປ່າ. ໃຫ້ເບິ່ງບັນຍາກາດລອບໆກ່ອນ ດຽວຊິພາລົງໄປເບິ່ງ. ອັນນີ້ກໍເປັນພະລານຫີນເນາະ ເປັນຕາເອົາສາດມາປູນອນພັກຜ່ອນ ປີ້ງປອກປີ້ງປາແຕ່ງກິນ ກາງເຕັນພັກຜ່ອນຍາມສວຍນີ້ໄດ້ສະບາຍເລີຍ. ດອກໄມ້ອັນນີ້ບໍ່ຮູ້ວ່າດອກໄມ້ແມ່ນຫຍັງເນາະ ແຕ່ວ່າມັນອອກຫຼາຍຢູ່ເດ້ ງາມໆຢູ່ ມີແຕ່ດອກງາມໆຢູ່. ຜູ້ໃດເຄີຍເຫັນແດ່ນີ້? ຂ້ອຍກໍບໍ່ຮູ້ຈັກເນາະ ແຕ່ວ່າມັນອອກຫຼາຍແລ້ວກໍງາມອີ່ຫຼີ ອອກຢູ່ຕາມປ່າໄປຊີ້ແຫຼະ ເປັນປ່າໜໍ່ໄປຊີ້. ອັນນີ້ນີ້ກໍອອກຢູ່ທາງນີ້ແຮງຫຼາຍ ທາງນີ້ເດ້ ເຫັນບໍ່ ມີແຕ່ດອກງາມໆເລີຍ. ໂອ້ຍ ເປັນຕາສະອອນເດ້. ອອກເປັນສີແດງອ່ອນໆ ຫຼື ສີບົວປະມານນີ້ແຫຼະ. ດຽວຊິຖ່າຍໃຫ້ເບິ່ງຊ້າໆ. ໂອ້ນະ ອອກບັກຫຼາຍໆ ເປັນປ່າດອກໄມ້ແລ້ວບັດນີ້ ເພາະມັນເປັນພະລານຫີນ ແລ້ວກະມັນຈະມີ ຈັກມັນມາແຕ່ໃສເນາະ ແຕ່ກໍມີຮອຍຖືກເດັດຖືກກັດ ໜ້າຈະເປັນຕົວບົ້ງ ຫຼື ແມງໄມ້ກິນນີ້ແຫຼະ. ແຕ່ດອກມັນງາມອີ່ຫຼີ ສຸດຍອດເລີຍ ອອກໄປບັກຫຼາຍ ຢູ່ທາງນີ້ກໍມີ. ດຽວຖ່າຍໃຫ້ເບິ່ງກ່ອນເນາະ ດຽວຈຶ່ງຊິກັບ. ເຫັນບັນຍາກາດຄັກໆ ກໍເລີຍຊິມາຖ່າຍໃຫ້ເບິ່ງ ຖ່າຍເອົາໄວ້ເກັບເບິ່ງອີກ. ດອກໄມ້ງາມໆ ບໍ່ຮູ້ວ່າຊື່ດອກໄມ້ອີ່ຫຍັງ. ຜູ້ໃດໄດ້ເບິ່ງເຄີຍເຫັນຮູ້ຈັກກະບອກແດ່ເດີ. ມັນຈະເປັນພະລານຫີນໄວ້ສີຂຶ້ນເມືອເລີຍ. ນັ່ງພັກຜ່ອນ ຫຼຽວລົງມາກະເຫັນດອກໄມ້ງາມໆ ບັນຍາກາດກະສົດຊື່ນເຢັນສະບາຍ. ໂຕນັ້ນຈະເຫັນເປັນກຳແພງ ກຳແພງວັດ ຈັກວັດຈີນ ຫຼື ວັດຫວຽດນີ້ແຫຼະ ບໍ່ຮູ້ວ່າເຂົາເຈົ້າເຮັດໄວ້ກຳມະຖານ ແຕ່ບໍ່ຮູ້ວ່າໄດ້ໃຊ້ຫຼືບໍ່ໃຊ້ ບໍ່ຮູ້ເດ້ ບໍ່ເຫັນມີຄົນມາຫຍັງຊັ້ນ. ກ່ອນຊິກັບກໍພາມາເບິ່ງດອກໄມ້ປ່າກ່ອນ. ໂຕນີ້ກໍເປັນ ອັນນີ້ຈະເປັນປ່າໄມ້ພາງເນາະ ປ່າໄມ້ພາງປົນປ່າໄມ້ໄລ່ ໄມ້ໄລ່ກໍຢູ່ບໍລິເວນແຖວນັ້ນ ກໍບໍ່ໄດ້ໄກ ລົງຫາຕາມປ່າແຖວນີ້ ສ່ວນແຖວນີ້ມັນຈະເປັນໄມ້ພາງລະ ກໍເລີຍບໍ່ມີໄມ້ໄລ່ ແຕ່ມາເຈີປ່າດອກໄມ້ງາມໆ. ກະປະມານນີ້ເນາະ ບັນຍາກາດຢູ່ແຖວນີ້ ດຽວກະຊິໄດ້ຍ່າງກັບລະບັດນີ້ ກະອອກຫຼາຍຢູ່. ໂອ້ ຢູ່ທາງນັ້ນກະມີອີກພຸ້ນນະ ຢູ່ທາງນັ້ນກະມີ ດຽວຊິຍ່າງ ຄ່ອຍຍ່າງໄປເບິ່ງກ່ອນ. ຄິດວ່າມີຢູ່ແຕ່ບໍລິເວນນີ້ ມີແຕ່ດອກໄມ້ງາມໆເລີຍນີ້. ກໍອອກມາຫຍອບມາແຫຍບຕາມແຖວນີ້ເນາະ. ຢູ່ນີ້ກໍເປັນອີກຄຸ້ມໜຶ່ງ ອອກຕາມແຖວນີ້. ກໍມີແຕ່ສ່ຳນີ້ເນາະ ດຽວຊິກັບລະບັດນີ້. ຫຼຽວເບິ່ງ ອອກງາມແຮງ.